Exactly. Don't discriminate. Connect youth with companies and organizations, educational institutions and stakeholders in order to create decent work for everyone. That's why we also included the theme Jobs for All for this event. Finance and Admin Manager ຂອງສະມາຄົມຄົນພິການແຫ່ງຊາດລາວຂຶ້ນກ່າວ ຂໍຮຽນເຊີນ. Each day you are every day and you want ທີມເທົ່າໃດກໍຖືເປັນ 100 ຄົນ ເຮັດວຽກທາງດ້ານ IT ໃນບໍລິສັດນີ້. ສຳລັບບໍລິສັດອາເມເອງ ມື້ນີ້ມາກໍຄືມາໃຫ້ຄົນຮູ້ວ່າບໍລິສັດອາເມເຮັດຫຍັງ ເຮັດທຸລະກິດຫຍັງແດ່ເນາະ. ກໍຄືທຸລະກິດເຮົາຢູ່ໃນກຸ່ມປັດຈຸບັນກໍມີຫຼາຍບໍລິສັດເນາະ, ຕຳແໜ່ງທີ່ເຮົາຊອກຫາກໍມີຫຼາຍຕຳແໜ່ງ ແລ້ວກະການທີ່ມາຮ່ວມງານຄັ້ງນີ້ ຈຸດປະສົງຫຼັກໆກໍແມ່ນມາໃຫ້ຮູ້ວ່າບໍລິສັດເຮັດຫຍັງ ແລ້ວກະໃຫ້ຄົນມາສະໝັກວຽກນຳເຮົາເນາະ. ບໍລິສັດຂອງພວກເຮົາແມ່ນ TK Group ແມ່ນພວກເຮົາຈະມີຫຼາຍກິດຈະການເນາະ. ທີ່ຈຸດປະສົງທີ່ເຮົາເຂົ້າຮ່ວມງານມື້ນີ້ຫັ້ນກໍແມ່ນ ເຮົາຕ້ອງການຫາພະນັກງານ ເພາະວ່າປັດຈຸບັນນີ້ທຸລະກິດຂອງເຮົາມີການຂະຫຍາຍ ແລະ ເຕີບໂຕ. ກໍຫວັງວ່ານັກຮຽນໃໝ່ ເຮົາກໍໃຫ້ໂອກາດ ຮຽນຈົບແລ້ວສາມາດມາສະໝັກກັບພວກເຮົາໄດ້. ຂອງເຮົາຈະເປັນສູນໂບລິງ ແລ້ວກະມາມື້ນີ້ຈະມາວ່າ ມາແຈກໃບຊົວ ແຈກບັດຟຣີໜຶ່ງເກມເນາະ ແລ້ວກະຈະມີບັດສ່ວນຫຼຸດຂອງທາງເມເຈີຂອງໂຮງໜັງ ແລ້ວກະຈະມາຮັບສະໝັກພະນັກງານ. ບໍລິສັດຂອງພວກເຮົາກໍຈະເປັນບໍລິສັດກ່ຽວກັບປະກັນໄພເນາະ, ຈະມາປະກາດຮັບສະໝັກພະນັກງານເນາະ, ແລ້ວກໍເຫັນວ່າມື້ນີ້ກໍຄ່ອນຂ້າງບັນຍາກາດຟົດຟື້ນດີເນາະ. ມື້ນີ້ທີ່ພວກເຮົາມາກໍຄືພວກເຮົາຕ້ອງການທີ່ຈະປະກາດຮັບສະໝັກພະນັກງານໃໝ່ ເພາະວ່າບໍລິສັດຂອງເຮົາກໍເປັນບໍລິສັດທີ່ວ່າກຳລັງຂະຫຍາຍຕົວໃນຕອນນີ້ ຊຶ່ງຕ້ອງການພະນັກງານຫຼາຍ ເພື່ອຢາກຈະໃຫ້ທຸກຄົນເນາະເຂົ້າມາສະໝັກງານກັບພວກເຮົາຫຼາຍໆ ເພາະວ່າມີຫຼາຍຕຳແໜ່ງທີ່ຕ້ອງການໃນຕອນນີ້. ຄືປີກາຍນີ້ເຮົາກໍໄດ້ຈຳນວນຢູ່ສອງຄົນເນາະ ທີ່ເຂົ້າໄປເປັນພະນັກງານຂອງເຮົາ ແລະ ປີນີ້ກໍຄາດວ່າຈະຊິໄດ້ອີກເນາະ. ເຊິ່ງວ່າມາປີນີ້ຫັ້ນ ເຮົາກໍມີຕຳແໜ່ງວ່າງມານີ້ກໍເກືອບເຈັດຕຳແໜ່ງແລ້ວ. ແຕ່ວ່ານອກເໜືອຈາກທາງພະນັກງານແລ້ວ ເຮົາກໍຍັງຕ້ອງການນັກຮຽນຝຶກງານຈຳນວນຫຼາຍຄືກັນ. ເປັນຄຳທີ່ໄດ້ກ່ອນໄດ້ກັບມາລາວ ແຕ່ກໍໄດ້ເສຍເອົາ. ກໍໄດ້ຍິນຊື່ສຽງຂອງງານມາດົນແລ້ວເນາະ ເພາະວ່ານີ້ກໍບໍ່ແມ່ນປີທຳອິດທີ່ວ່າເຮົາເຂົ້າຮ່ວມເນາະ ແລ້ວກໍການທີ່ວ່າເຮົາມາເຂົ້າຮ່ວມໃນຄັ້ງນີ້ ເຮົາກໍຢາກໃຫ້ນັກສຶກສານະຮູ້ຈັກເຮົາຫຼາຍຂຶ້ນ ມາສະໝັກຮຽນນຳເຮົາຫຼາຍຂຶ້ນ ແລ້ວກໍຢາກໃຫ້ຫົວໜ່ວຍທຸລະກິດທີ່ວ່າເພິ່ນຄ້າຍໆວ່າມີບຸກຄະລາກອນຢູ່ແລ້ວ ຫຼືວ່າມີບຸກຄະລາກອນທີ່ມີຄຸນນະພາບຢູ່ແລ້ວ ມາພັດທະນາຄວາມຮູ້ຄວາມສາມາດກັບພວກເຮົາເນາະ. ບໍລິສັດເຮົາໄດ້ເຮັດການບໍລິການໃນການເອົານັກຮຽນໄປຮຽນຢູ່ຕ່າງປະເທດ ໂດຍສະເພາະໂຮງຮຽນຢູ່ອອສເຕຣເລຍ ເຊິ່ງວ່າພວກເຮົາມີປະສົບການກວ່າ 23 ປີເນາະ ແລະ ເຮົາຢາກມາເຜີຍແຜ່ການບໍລິການ ແລ້ວກະຢາກເປັນສ່ວນໜຶ່ງໃນການພັດທະນາບຸກຄະລາກອນຂອງປະເທດຊາດ ນັ້ນຄືເປົ້າໝາຍຫຼັກຂອງເຮົາ. ໃນບູດຂອງເຮົາມື້ນີ້ເປັນບູດທີ່ມາວາງສະແດງກ່ຽວກັບປຶ້ມ ເພາະງານນີ້ກະເປັນງານສົ່ງເສີມການອ່ານ ສົ່ງເສີມອາຊີບບຸກຄົນຢູ່ແລ້ວ. ພວກເຮົາມີຄວາມຄາດຫວັງວ່າໃນງານນີ້ນະ ຄົນຈະຮູ້ຈັກເຮົາຫຼາຍຂຶ້ນ ແລະ ຈະຮັກການອ່ານຫຼາຍຂຶ້ນ ແລ້ວຄົນທີ່ຕ້ອງການອາຊີບ ຕ້ອງການວຽກງານທີ່ເຮັດນະ ກະແນ່ນອນຕ້ອງການທັກສະໄປພ້ອມ. ທັກສະນັ້ນຫາໃສບໍ່ໄດ້ນອກຈາກການອ່ານ. ຊັ້ນພວກເຮົາຈະເປັນໜຶ່ງໃນການທີ່ສົ່ງເສີມການອ່ານ ສົ່ງເສີມທັກສະ ເພື່ອໃຫ້ເຮັດວຽກໃຫ້ດີຂຶ້ນ. ສຳລັບສະມາຄົມຄົນພິການແຫ່ງຊາດນະ ແມ່ນ ເປັນສະມາຄົມທີ່ບໍ່ຫວັງຜົນກຳໄລນະ. ສະມາຄົມຂອງເຮົາແມ່ນເປັນຕົວແທນໃຫ້ແກ່ບັນດາສະມາຊິກຄົນພິການທົ່ວປະເທດ, ສົ່ງເສີມໃຫ້ແຮງງານພິການນີ້ນະ ໄດ້ເຂົ້າສູ່ຕະຫຼາດແຮງງານໄດ້ຫຼາຍທີ່ສຸດເນາະ. ເມື່ອເຮົາມາມື້ນີ້ ເຮົາບໍ່ໄດ້ມາໂປຣໂມດອັນຕຳແໜ່ງງານວ່າງ, ແຕ່ເຮົາມາໂປຣໂມດຈຸດນີ້ ຢາກໃຫ້ສັງຄົມ ຫຼືວ່ານາຍຈ້າງ ຫຼືວ່າບັນດາຫ້າງຮ້ານຕ່າງໆ ໄດ້ຮັບຮູ້ວ່າ ຄົນພິການເຂົາເຈົ້າກໍມາຊອກວຽກ ເຂົາເຈົ້າກໍຈະໄດ້ວຽກຄືກັບຄົນທົ່ວໄປ. ອັນນີ້ແມ່ນຈຸດປະສົງຫຼັກໆຂອງທີມງານຂອງພວກເຮົາມາໃນງານຄັ້ງນີ້. We are a company that specialize in teaching English to Laotian students. We also help to send Laotian students to Singapore and Malaysia for further education. So they have got high standard of level and it appeals to the Lao student. That is why we are here to do our part to promote Singapore and Malaysia education to the Laotian students. We have short-term course, long-term course for the students. We also have scholarships for the students. We help the students to apply, hope that they have the chance to go outside of Laos to gain exposure to these wonderful English lessons over in other countries. ເຮົາຄາດວ່າທຸກຄົນຈະຮູ້ກ່ຽວກັບການສຶກສາທີ່ສິງກະໂປຫຼາຍຂຶ້ນເນາະ, ຮູ້ຈັກ MDIS ຫຼາຍຂຶ້ນ ແລະ ຫວັງວ່ານັກຮຽນຈະມີຄວາມສົນໃຈທີ່ຈະໄປຮຽນຕໍ່ຢູ່ພຸ້ນເນາະ. ເຊິ່ງ MDIS ຈະບໍ່ແມ່ນໂຮງຮຽນທີ່ຈະໃຫ້ແຕ່ຄວາມຮູ້ຢູ່ໃນຫ້ອງຮຽນ. ພວກເຮົາມີກິດຈະກຳຫຼາຍຢ່າງ ເຊັ່ນວ່າວາທະສິນ, ສະມາຄົມ Business Club. ນັກຮຽນຈົບ ມ.5 ສາມາດສະໝັກໄດ້ເລີຍ. ຂ້າພະເຈົ້າສະເໜີເຊີນ ຄົນເຮົາແຮ່ງຢ້ານ ຄົນເຮົາຢ້ານຄວາມລົ້ມເຫຼວ. ຜູ້ບັນຍາຍ ຜູ້ທີ່ມີສຳນັກພິມ MD Book ຍິນດີແຈກປຶ້ມໃຫ້ທຸກຄົນ. ທີ່ວ່າໄດ້ມາຮ່ວມໃນງານມື້ນີ້. ທຳງານເພື່ອຄວາມຢູ່ລອດເນາະ. ເປັນຄົນຂີ້ອາຍ ແຕ່ບໍ່ຢາກໃຫ້ເປັນຄົນຂີ້ອາຍ. ໄດ້ເຂົ້າເວີກຊັອບກ່ຽວກັບການຊອກຄົ້ນຫາຕົວເອງຫັ້ນນະ ໂດຍຢູ່ຫ້ອງທາງລຸ່ມ ໃຫ້ເຮົາກັບບ້ານໄປລອງຄິດເບິ່ງແຕ່ລະອັນ ເຮົາຢາກເຮັດຫຍັງກັນແທ້ຫັ້ນນະ ຄົ້ນຫາຕົວເອງກ່ອນຫັ້ນນະ ກ່ອນເຮົາຊິໄປຮຽນຫຍັງຫັ້ນນະ ຊອກຄົ້ນຫາຕົວເອງກ່ອນ ໂດຍ. ສ່ວນຕົວກໍຄື ອັນນີ້ຈະຈົບແລ້ວເນາະ ກໍຕ້ອງການຢາກສະໝັກວຽກ ສະນັ້ນ ໂຕນີ້ກໍເປັນບ່ອນທີ່ວ່າເປີດໂອກາດໃຫ້ເຮົາໄດ້ຮູ້ເຖິງໜ້າວຽກຕ່າງໆເນາະ ຕົວຢ່າງວ່າວຽກໂຕນີ້ເຮັດຈັ່ງໃດ ກ່ຽວກັບຫຍັງ ແຕ່ລະບໍລິສັດກໍບໍ່ຄືກັນຊີ້ນະ ເຮົາໄດ້ມາສຳຜັດຕົວຈິງ ໄດ້ມາຖາມຄຳຖາມຕົວຈິງ ກໍຮູ້ສຶກວ່າເຂົ້າໃຈກັບວຽກຫຼາຍຂຶ້ນເນາະ ແລະ ນອກຈາກວຽກແລ້ວ ມັນຍັງມີການສຶກສາຢູ່ໃນງານນີ້ເນາະ ບໍ່ວ່າຈະເປັນກິດຈະກຳເລື່ອງພາສາອັງກິດ ການສະໜອງຂໍ້ມູນກ່ຽວກັບການໄປຮຽນຕໍ່ ຫຍັງປະມານນີ້ນະ ມັນກະມີຫຼາຍຢ່າງທີ່ເຮັດໃຫ້ເຮົາໄດ້ປະໂຫຍດຫຼາຍຢ່າງຢູ່ໃນນີ້ຫັ້ນນະ. ຢາກໃຫ້ບໍລິສັດຕ່າງໆໃຫ້ຄວາມສຳຄັນໃນການເປີດບູດຢູ່ງານນີ້ໃນປີຕໍ່ໄປ ເພື່ອໃຫ້ການສຶກສາເປັນບາດກ້າວໜຶ່ງໃນການພັດທະນາສັງຄົມ. ໃນງານນີ້ເຮົາມີຄວາມຮູ້ສຶກດີໃຈຫຼາຍທີ່ວ່າມາຮ່ວມງານນີ້ ເພື່ອມາເປັນງານຄັ້ງທຳອິດ ເຊິ່ງກະບໍ່ຄິດວ່າຊິມີຜົນດີຂະໜາດນີ້ ກະເກີນຄວາມຄາດຫວັງຫຼາຍນະເຈົ້າເນາະ. ດີໃຈຫຼາຍ ເພາະວ່ານີ້ເປັນຄັ້ງແລກເລີຍ ເພາະວ່າຄັ້ງແລກທີ່ໄດ້ມາເປັນຜູ້ຈັດງານ ຕອນນັ້ນເປັນນັກຮຽນກໍບໍ່ໄດ້ມາຍ່າງເລາະຊອກວຽກຫຍັງນະ ກໍຮູ້ສຶກດີໃຈ ເຫັນຄົນແບບມາຊອກວຽກຫຍັງ. ຢາກໃຫ້ທຸກຄົນມາຫຼາຍໆເນາະ ເພາະງານນີ້ມັນກໍຈະມີດີຫຼາຍຢ່າງເນາະ ຈະມີທັງຮັບສະໝັກພະນັກງານບໍ ແລ້ວຈະມີຂອງດີໆແຈກ. ຂອບໃຈຫຼາຍໆທີ່ວ່າມາຮ່ວມງານເຮົາ ມາມ່ວນນຳກັນ. ເປັນຈັ່ງໃດກະຫວັງວ່າເຮົາຈະພົບກັນປີໜ້າອີກເນາະ. ຂອບໃຈຫຼາຍໆ.